າວເປີດໄຟມາແລ້ວ. ຖ້າໄຟມັນເກີນ ມັນຊິດັງຕືດເດ້. ເປີດອີກໜຶ່ງລະ 230 230 231. ຊິເທສຊື່ໆເດີ ຕາກ້ອງ. ເອົາມາຊື່ໆ ແຕ່ຍັງບໍ່ທັນໄດ້ໃຊ້ເຕັມຮູບແບບ ໃຊ້ງານຕັ້ງແຕ່ພຸ້ນແຫຼະ ອອກງານແຕ່ຕອນ ອອກງານໄອເຕັກ ອອກງານຢູ່ໄອເຕັກ ແລ້ວກໍບໍ່ໄດ້ ຢຸດໄວ້ກ່ອນ ສ້ອມຕໍ່ເລີຍ. ມັນໄປສູ່ທາງລ້າງເທື່ອ. ດຽວນີ້ສາຍລາຍເຂົ້າ. ກະຍັງງົງໆຢູ່ ເພາະວ່າເຄື່ອງບໍ່ໄດ້ໃຊ້ດົນລະ. ຕົວນີ້ມັນຫຍັງວະ? ແອມຕົວນີ້ມັນເປັນແອມມໍນິເຕີນະ. ຕົວກາງນີ້ເປັນ ນີ້ເປັນແອມກາງ ຕົວນີ້ ອໍ ຕົວນີ້ສັນຍານເອົາພຸດ ຂັບເບສ ແມ່ນລະ. ບໍ່ລະ ຂີ້ຝຸ່ນເຕັມເບິດເລີຍນີ້. ດຽວຊິໄດ້ເປົ່າກ່ອນ ດຽວຊິເປົ່າ ດຽວຊິເປົ່າຂີ້ຝຸ່ນ. ຖ່າຍມາເບິ່ງມິກເຊີ ມິກເຊີ ຕົວນີ້ມັນເປັນມໍນິເຕີ ງານນີ້ ງານນີ້ບໍ່ໄດ້ໃຊ້ມໍນິເຕີ. ອັນນີ້ແມ່ນຫຍັງວະ? ອັນນີ້ໄມໂຄຣໂຟນນີ້ ໄມໂຄຣໂຟນ. ຕົວນີ້ເປັນມາສເຕີ ມາສເຕີ ມີສອງເສັ້ນ ມາສເຕີ L ກັບມາສເຕີ R ແດງ. ບໍ່ໄດ້ໃສ່ດອກ ໄມໂຄຣໂຟນກັບມໍນິເຕີ. ເບິ່ງເສັ້ນ ຖ້າຊູມໜ້າຫຼໍ່ໆ. ໝໍນີ້ສີສົ້ມ. ໂອ້ຍ ໂອ້ຍ ໂອ້ຍ. ສີສົ້ມ ອໍ ສີສົ້ມນີ້ ແຊນແນວ 2 ແຊນແນວ 2 ສີສົ້ມ ແຊນແນວ 2 ແນວໃສ່ສະປີກເກີ ແຊນແນວ 2 ເພາະວ່າຕົວນີ້ມັນໃສ່ປາກກາງ. ອັນນີ້ແຊນແນວ 1 ແຊນແນວ 1 ກາງ ແຊນແນວ 1 ເພາະວ່າເທສສອງເຄື່ອງ. ຖ່າຍໄປແລ້ວ ແຊນແນວ 2. ອ້າວ ແນວໜຶ່ງ ໃສ່ຫົວດຽວ ບໍ່ໄດ້ໃສ່ສອງຫົວ ແຕ່ວ່າບວກໃສ່ ກໍຈະປະມານນີ້ແຫຼະ ເອົາສາຍໄຟຕົວນີ້ອອກມາ ໄດ້ແລ້ວຫວາ? ຂ້ອຍພັກເລີຍ ພັກເລີຍ ຕໍ່ເຄື່ອງບໍ່ທັນໄດ້ ໃສ່ ມາໝຸນກັນຢູ່ນີ້ ຍຶດບ່ອນຍ່າງບ່ອນໄປ ມັນກໍຄ່ອຍເຫັນເນາະ. ເອີ ນີ້ໃສ່ນີ້ ແລ້ວກໍສາຍແຮນເບຣກເຂົ້າມາທີໜຶ່ງ ລອງເປີດມິກເຊີໄວ້ ເອີ ໄຟບໍ່ສຽບ. ງານນີ້ໃຊ້ແຕ່ແອມບັອກ 10 ຂັບກາງ ກໍໃຊ້ຄອດ DBX ຕົວໜຶ່ງ. ອັນນີ້ເປັນແອມມໍນິເຕີ ໂຫຼດໄຟ ແລ້ວກໍໃຊ້ທັບ i6000 ຕົວໜຶ່ງ. ໃຊ້ແຕ່ຫົວໜຶ່ງ. ຍ່າງຕຳກັນກັບມືກ້ອງ ມາໜ້າພີ້ຕາກ້ອງ ບໍ່ເຫັນເນາະ. ເປີດໄຟຄັບ ເປັນເຄື່ອງເລີຍເນາະ. ເຄື່ອງບໍ່ໄດ້ໃຊ້ງານດົນແລ້ວ ຊື້ໄຟເຂົ້າໄປ ໂອ້ ແລ້ວ ເຊື່ອເຂົ້າແລ້ວ ກາງແລ້ວ ດຽວເອົາມິວສິກມາໃສ່ບາດນີ້ນະ.